ສະຫວັດດີຄັບ ພີ່ນ້ອງເບິດສູ່ຜູ້ສູ່ຄົນເນາະ, ມື້ນີ້ບ່າວຍອດກະມີເລື່ອງລາວຈະມາພູດຄຸຍເນາະ, ດຽວບ່າວຍອດຈະນຳຄລິບໃຫ້ເບິ່ງເນາະ. ນີ້ຄືຄລິບຖະໜົນເນາະ, ຖະໜົນທີ່ຢູ່ໃນປະເທດລາວເນາະ, ຢູ່ຊຽງຂວາງ, ເຊິ່ງວ່າມີເຫດການຝົນຕົກໜັກເນາະ. ເຊິ່ງເບິ່ງເນາະ, ບ່າວຍອດກະເຫັນເຖິງຄວາມລຳບາກເນາະ, ເຫັນເຖິງຄວາມລຳບາກ, ເຫັນເຖິງຄວາມສູ້ຊີວິດເນາະ ໃນການທີ່ແບບວ່າຝົນຕົກແລ້ວນ້ຳເຈື່ອນເນາະ, ລົດມໍໄຊກະພາດເພເສຍຫາຍເນາະ, ຢາກເອົາຊີວິດລອດເນາະ ແຕ່ວ່າຍັງເປັນຫ່ວງລົດ. ເບິ່ງພີ່ນ້ອງເນາະ, ກະເບິ່ງຄລິບນັ້ນໄປນຳກັນເນາະພີ່ນ້ອງ. ຄືໃນກໍລະນີແບບນີ້ເນາະ, ຖືວ່າຖາມວ່າຄົນຢາກໃຫ້ເກີດຂຶ້ນ? ແນ່ນອນວ່າບໍ່ຢາກໃຫ້ເກີດຂຶ້ນເນາະ, ຄົນລາວຄືກັນ ຄົນໄທຄືກັນ. ແຕ່ວ່າຖ້າຫາກວ່າຖະໜົນດີເນາະ, ຖະໜົນງາມຄືປະເທດໄທ, ບໍ່ຢາກເຊື່ອເລີຍວ່າຈະບໍ່ມີເນາະ, ຈະບໍ່ມີເຫຼົ່ານີ້ເນາະ, ສິ່ງເຫຼົ່ານີ້ເກີດຂຶ້ນ. ເພາະວ່າຄືເຈື່ອນລົງມາກະຖະໜົນດີອະພີ່ນ້ອງ, ຂັບລົດໄປແປັບດຽວກະສາມາດໄປຕໍ່ໄດ້, ກະສາມາດວິດແລ້ວໃນຈາກພູເຂົາ. ແຕ່ວ່າອັນນີ້ຄືຖະໜົນເນາະພີ່ນ້ອງ, ຖະໜົນແບບວ່າເລະ, ຂັບລົດໄປກະລຳບາກເນາະ, ແຖມຍັງບໍ່ພໍພີ່ນ້ອງ, ນ້ຳລົງມາຈາກພູເຂົາແລ້ວກະຖ້ວມໆ ແລ້ວກະໄຫຼລົງ. ນີ້ຄືຄວາມລຳບາກຂອງພີ່ນ້ອງປະຊາຊົນເນາະ, ຄວາມລຳບາກຂອງຄົນລາວທີ່ເຈີແບບນີ້ເນາະພີ່ນ້ອງເນາະ. ຄືທາງຝັ່ງໄທນີ້ນ້ຳຖ້ວມເນາະ, ອັນນີ້ບ່າວຍອດເຂົ້າໃຈນະ, ນ້ຳຝົນຕົກນ້ຳຖ້ວມ ບໍ່ແມ່ນແປກ, ຄືຢູ່ປະເທດໄທນີ້ກະມີເນາະ, ຝົນຕົກນ້ຳຖ້ວມ ນ້ຳເຈື່ອນ ນ້ຳເຊາະລົງມາ. ແຕ່ໃນກໍລະນີນີ້ເນາະ ຄືນ້ຳເຈື່ອນ ນ້ຳເຊາະລົງມາແລ້ວກະຖະໜົນກະໄປບໍ່ໄດ້ ໄປບໍ່ໄດ້ເນາະ, ຍ້ອນຖ້ວມບໍ່ແມ່ນ ໄປບໍ່ໄດ້ຍ້ອນເພມັນພັງເນາະ, ລົງມາຈົນແບບວ່າເກືອບເອົາຊີວິດບໍ່ລອດເນາະພີ່ນ້ອງ, ເກືອບເອົາຊີວິດບໍ່ລອດ. ເຊິ່ງວ່າຈະເຫັນໄດ້ເຖິງຄວາມລຳບາກ, ເຫັນໄດ້ເຖິງສິ່ງທີ່ຄົນລາວຕ້ອງປະເຊີນຊະຕາ. ແຕ່ຄືທາງຝັ່ງໄທເພິ່ນມີບໍ່ແບບນີ້? ແນ່ນອນວ່າບໍ່ມີເນາະ. ຢູ່ປະເທດໄທເພິ່ນບໍ່ມີເນາະພີ່ນ້ອງ, ໃນກໍລະນີແບບນີ້ ໃນກໍລະນີປະມານນີ້ ຄືຢູ່ປະເທດໄທນະ ເພິ່ນສ້າງຖະໜົນດີເນາະ, ຖະໜົນງາມເນາະ. ຄືຖ້າຫາກວ່າມີຝົນຕົກເນາະ ກໍຈະໄຫຼໄປຕາມຖະໜົນເນາະ, ໄຫຼໄປຕາມຖະໜົນ ແລະ ສິ່ງສຳຄັນເນາະ ເວລາເຮົາຂັບລົດ ກໍຄືຈະໄປໄດ້ງ່າຍ. ອັນນີ້ຖ້າຝົນຕົກເນາະ ຄືຢູ່ພູເຂົານະ ຈະບໍ່ໄດ້ມີຖະໜົນລາດຢາງເນາະ, ບໍ່ໄດ້ມີຖະໜົນຄອນກຣີດຄືຢູ່ທາງໄທເນາະ. ພໍເວລາພັດໄປເນາະ ມັນກະເຮັດໃຫ້ເກີດການສັນຈອນເນາະ ຕິດຂັດລຳບາກ ໄປບໍ່ໄດ້ ໜຳຊ້ຳເນາະ ພັດລົງກະເຈື່ອນລົງ ຄືຈັ່ງເຫັນໃນຄລິບ ແບບວ່າ ຄັນເວົ້າແລ້ວກະຕາລຸຕົນນະພີ່ນ້ອງເນາະ, ຕາລຸຕົນແຮງເນາະ. ເຖິງວ່າມັນຈະບໍ່ໄດ້ເກີດກັບບ່າວຍອດເອງ, ບໍ່ໄດ້ເກີດກັບພີ່ນ້ອງຄົນລາວຫຼາຍໆຄົນເນາະ, ແຕ່ຄົນທີ່ເກີດເຫດແບບນີ້ເນາະ ຢູ່ໃນລັກສະນະນັ້ນ ຄືບ່າວຍອດເຂົ້າໃຈໃນຫົວອົກເລີຍເນາະ, ຫົວອົກເລີຍ. ເພາະວ່າເລື່ອງລາວທີ່ເກີດຂຶ້ນ ແນ່ນອນວ່າທຸກຄົນກໍບໍ່ຢາກໃຫ້ເກີດຂຶ້ນດອກເນາະ, ທຸກຄົນກໍບໍ່ຢາກໃຫ້ເກີດຂຶ້ນ, ແຕ່ວ່າມັນກໍເປັນອີກຢ່າງໜຶ່ງທີ່ປະຕິເສດບໍ່ໄດ້ ຖ້າຫາກວ່າເຮັດບໍ່ໄດ້ມາດຕະຖານເນາະ, ສ້າງຖະໜົນແບບວ່າບໍ່ໄດ້ປູຄອນກຣີດຄືທາງຝັ່ງປະເທດໄທ. ຄືປະເທດໄທນີ້ຢູ່ບົນພູເຂົາເນາະ, ຖະໜົນຢູ່ທົ່ງນາ ເພິ່ນກະເທຄອນກຣີດເນາະ, ເພິ່ນກະລາດຢາງ. ແຕ່ຄືຢູ່ບ້ານບ່າວຍອດນະພີ່ນ້ອງ, ຖ້າຫາກວ່າບໍ່ແມ່ນຖະໜົນເສັ້ນຫຼັກທີ່ເຊື່ອມຕໍ່ແຕ່ເໜືອຮອດໃຕ້ ຈະບໍ່ຄ່ອຍມີເນາະ, ຈະບໍ່ຄ່ອຍມີທີ່ຈະລາດຢາງເທຄອນກຣີດ. ຖ້າຫາກວ່າຖະໜົນລາດຢາງເນາະ ຈະມີແຄ່ຖະໜົນເສັ້ນຫຼັກເນາະ ແລ້ວກະຖະໜົນເສັ້ນແບບວ່າທີ່ລອງລົງມາຈັກໜ້ອຍເນາະ. ແຕ່ຖ້າຫາກວ່າຖະໜົນທີ່ແບບວ່າເຊື່ອມຕໍ່ໃນໝູ່ບ້ານເນາະ ຖະໜົນເຊື່ອມຕໍ່ໃນເຂດຊຸມຊົນ ອັນນີ້ກໍຈະບໍ່ມີລາດຢາງ ມີແຕ່ດິນແດງ. ແລະ ເປັນຫຍັງຄືວ່າຫຼາຍຄົນເຫັນຖະໜົນລາດຢາງຢູ່ໃນ ສປປ ລາວເນາະ ຂໍໂທດໄປ ຖະໜົນຄອນກຣີດ ນັ້ນຄືເກັບເງິນອອກເອງເນາະ ສ້າງເອງ. ແຕ່ຖ້າຫາກວ່າຄືຢູ່ທາງຝັ່ງໄທນະ ເພິ່ນຈະບໍ່ໄດ້ອອກຈັກກີບຈັກບາດເນາະ. ຄືຈັ່ງໄດ້ເວົ້າແຫຼະພີ່ນ້ອງເນາະ ຄືຈັ່ງໄດ້ເຫັນເນາະ ຄືແບບວ່າ ໂອ້ ມັນກໍເປັນອີກໜຶ່ງຢ່າງນະ ທີ່ແບບວ່າເຮົາເຫັນ ເຮົາໄດ້ສຳຜັດ ຄືບ່າວຍອດກະຄົນລາວ ຄົນລາວຄືກັນ ເກີດມາກະເກີດມາຢູ່ລາວ ຄືມັນກະ ເຮົາໄດ້ເຫັນຫຼາຍໆຢ່າງທີ່ຢູ່ບ້ານເຮົາເນາະ ສິ່ງເຫຼົ່ານີ້ນະ ເກີດຂຶ້ນເນາະ ເກີດຂຶ້ນ. ຖາມວ່າຄົນຢູ່ໃນຫັ້ນເພິ່ນຢາກໃຫ້ເກີດຂຶ້ນ? ແນ່ນອນຄືບໍ່ຢາກໃຫ້ເກີດຂຶ້ນເນາະ ແຕ່ວ່າຄືບ່າວຍອດເວົ້າຫັ້ນແຫຼະເນາະ ຖະໜົນເປື້ອນເນາະ ເວລາຝົນຕົກລົດໄປບໍ່ໄດ້ເນາະ ຄ່ອຍໄປ. ບາດນີ້ຝົນຕົກແຮງໆ ແຮງໆ ບາດດຽວ ໄຫຼລົງມາເຈື່ອນລົງເປັນຕາລຸຕົນ ມັນກໍເປັນຕາລຸຕົນເນາະ. ສິ່ງທີ່ ເຫັນໄດ້ກໍຈົນນ້ຳຕາໄຫຼ ບ່າວຍອດກໍຈົນນ້ຳຕາໄຫຼ ແບບວ່າສິ່ງເຫຼົ່ານີ້ນະ ເກີດຂຶ້ນບ່ອຍ ເກີດຂຶ້ນບ່ອຍ ສຳລັບຄົນທີ່ຢູ່ໃນຕີນເຂົາເນາະ ໝູ່ບ້ານ ຫຼືວ່າເສັ້ນທາງ ເວລາສັນຈອນເນາະ ພີ່ນ້ອງ ຖືວ່າເປັນອີກໜຶ່ງເລື່ອງລາວນະ ທີ່ວ່າໄດ້ເຫັນແລ້ວຫົດຫູ່ໃຈນະ ຫົດຫູ່ໃຈທີ່ເກີດຂຶ້ນ ເກີດຂຶ້ນກັບຄົນລາວເຮົາແຫຼະ ເກີດຂຶ້ນກັບ ອາດຈະເປັນພີ່ເປັນນ້ອງເພື່ອນໆກໍໄດ້ເນາະ ທີ່ຢູ່ທາງຝັ່ງລາວ ທີ່ເຫັນຄລິບບ່າວຍອດ ກໍຄືວ່າ ຈັກຊິວ່າແນວໃດເນາະ ຖືວ່າມັນເຫັນແລ້ວກໍຖືວ່າອົດບໍ່ໄດ້ທີ່ຈະອອກມາເວົ້າເນາະ ອອກມາພູດຄຸຍ ເພາະວ່າຄືຢູ່ທາງຝັ່ງໄທເນາະ ເພິ່ນກໍບໍ່ເຄີຍມີແບບນີ້ນະ ທີ່ແບບວ່າຂັບລົດຢູ່ດີໆກໍໄຫຼ ແບບວ່າເຈື່ອນລົງມາແບບນີ້ນະ. ຄືທາງປະເທດໄທນະ ນ້ຳຖ້ວມ ບໍ່ຈັກເຫັນເນາະ ແຕ່ຖ້າໃນກໍລະນີທີ່ແບບວ່າແບບນີ້ນະ ບໍ່ມີເນາະ ເປັນທາງດິນແດງຢູ່ແບບນີ້ນະ ບໍ່ມີ ຄືເພິ່ນຈະເທຄອນກຣີດລາດຢາງເບິດບ້ານເພິ່ນເນາະ ມັນກໍເລີຍເຮັດໃຫ້ຫາກວ່າມີຜົນເສຍຫາຍເນາະ ມັນກໍມີໜ້ອຍ ແຕ່ຖ້າຫາກແບບນີ້ເນາະ ມັນຈະມີຫຼາຍ ຄືວ່າຖ້າຫາກໄປບໍ່ທັນກໍບໍ່ຮູ້ວ່າຈະເອົາຊີວິດລອດຫຼືບໍ່ເນາະ ພີ່ນ້ອງເນາະ. ຖືວ່າເປັນອຸທາຫອນສອນໃຈເນາະ ຖ້າຫາກວ່າຝົນຕົກກໍລະມັດລະວັງ ຜູ້ໃດໄປທາງໃດກໍໄດ້ ເພາະວ່າຄືຢ່າງທີ່ຮູ້ເນາະ ບ້ານເຮົາກໍຝົນຕົກເນາະ ທາງດິນແດງກໍໄປມາລຳບາກ ໄປມາບໍ່ສະດວກເນາະ ຖືວ່າເຫັນແລ້ວກໍ ຈັກຊິເວົ້າແນວໃດພີ່ນ້ອງ ເຫັນແລ້ວກໍແບບວ່າ ອີກໜຶ່ງເລື່ອງລາວນະພີ່ນ້ອງ ທີ່ມັນສອນເນາະ ມັນສອນໃຫ້ເຮົາຮູ້ ມັນເຮັດໃຫ້ເຮົາເຫັນວ່າ ການທີ່ບໍ່ລຽບພ້ອມເນາະ ການທີ່ແບບວ່າ ຮ້ອງວ່າຈັ່ງໃດ ການທີ່ແບບວ່າເຮົາເຮັດບໍ່ໄດ້ມາດຕະຖານເນາະ ເຮັດຖະໜົນຫົນທາງນີ້ແບບວ່າເຮັດແນວໃດກໍແລ້ວແຕ່ເນາະ ໃຫ້ຜ່ານໆໄປ ເອົາຖະໜົນ ບໍ່ມີຖະໜົນຄອນກຣີດ ບໍ່ມີຖະໜົນລາດຢາງນີ້ ມັນກະແນ່ນອນທຸກຄົນ ມັນກະບໍ່ສາມາດທີ່ຈະຕອບໂຈດໄດ້ ເພາະວ່າມັນເຖິງເຫດການແບບນີ້ເກີດຂຶ້ນເນາະ ມັນກໍບໍ່ສາມາດທີ່ຈະເຮັດໄດ້ອະພີ່ນ້ອງ. ກໍສຳລັບຄລິບນີ້ເນາະ ຜູ້ໃດທີ່ເຂົ້າມາເບິ່ງກໍຢ່າລືມຝາກກົດແຊ ກົດໄລ ກົດຕິດຕາມ. ສຳລັບມື້ນີ້ ບ່າວຍອດຊິຂໍລາພີ່ລານ້ອງໄປກ່ອນ. ສະຫວັດດີຄັບ.